ເອກພັດທະນາເພິ່ນໃຈດີ. ຕັ້ງແຕ່ມື້ນີ້ໄປ ມີແຕ່ເພີ່ມ, ເພີ່ມວົງເງິນກູ້, ເພີ່ມໄລຍະເວລາການກູ້ຢືມ ແລະ ທີ່ສຳຄັນ ຫຼຸດອັດຕາດອກເບ້ຍເງິນກູ້ແຕ່ລະຜະລິດຕະພັນ, ເຊິ່ງມີລາຍລະອຽດດັ່ງນີ້: ເງິນກູ້ລາຍກຸ່ມ, ວົງເງິນກູ້ 500,000 ກີບ ເຖິງ 10 ລ້ານກີບ ດ້ວຍອັດຕາດອກເບ້ຍ 3.25%, ໄລຍະເວລາໃນການກູ້ຢືມ 24 ຫາ 72 ອາທິດ. ເງິນກູ້ລາຍບຸກຄົນ, ວົງເງິນກູ້ 500,000 ກີບ ເຖິງ 50 ລ້ານກີບ ດ້ວຍອັດຕາດອກເບ້ຍ 3.25% ໃນໄລຍະເວລາການກູ້ຢືມ 12 ຫາ 48 ເດືອນ. ເງິນກູ້ SME ວົງເງິນກູ້ 50 ລ້ານກີບ ເຖິງ 300 ລ້ານກີບ ດ້ວຍອັດຕາດອກເບ້ຍ 2% ໃນໄລຍະເວລາການກູ້ຢືມ 12 ຫາ 60 ເດືອນ. ເງິນກູ້ເງິນເດືອນຄ້ຳປະກັນ, ວົງເງິນກູ້ 1 ລ້ານກີບ ເຖິງ 100 ລ້ານກີບ ດ້ວຍອັດຕາດອກເບ້ຍ 2.79% ໃນໄລຍະເວລາການກູ້ຢືມ 12 ຫາ 60 ເດືອນ. ເງິນກູ້ເງິນຝາກຄ້ຳປະກັນ, ວົງເງິນກູ້ແມ່ນ 90% ຂອງເງິນຝາກມີກຳນົດ, ອັດຕາດອກເບ້ຍ 2%, ໄລຍະເວລາການກູ້ຢືມແມ່ນອີງຕາມເວລາຂອງເງິນຝາກທີ່ຍັງເຫຼືອ. ທີ່ເພິ່ນເຮັດແບບນີ້ ກໍເພື່ອໃຫ້ລູກຄ້າທຸກໆທ່ານເຄື່ອນໄຫວທຸລະກິດໄດ້ແບບຍືນຍົງ ແລະ ມີຜົນກຳໄລຫຼາຍຂຶ້ນ. ເອກພັດທະນາ ໃຫ້ຫຼາຍກວ່າການບໍລິການດ້ານການເງິນ.